80.5 ຫຼຽນເນາະ. ຕັ້ງເປົ້າໝາຍເກັບກຳໄລ 10% ເນາະ ກໍປະມານ 68 ເນາະ 68 ຫຼຽນ ກໍສະແດງວ່າ 10% ເນາະ. ຖ້າວ່າຕະຫຼາດງາມເຮົາວິເຄາະໄດ້ເນາະ ເຮົາກໍເກັບກຳໄລໄປຕໍ່ໃຫ້ຮອດ 20% ເນາະ. ແຕ່ກໍມາເບິ່ງນຳກັນວ່າຈະເປັນໄປໄດ້ບໍ່ເນາະ. ຂ້ອຍເອງກໍຈະເນັ້ນໃນການອອກອໍເດີ ແລ້ວກໍອະທິບາຍໃຫ້ກັບທຸກຄົນເນາະ ວ່າເປັນຫຍັງຄືກົດຊື້ກົດຂາຍໃນແຕ່ລະອໍເດີເນາະ ໃຫ້ທຸກຄົນເບິ່ງເປັນກໍລະນີສຶກສາເນາະ ວ່າຈະໄດ້ຫຼືວ່າຈະເສຍເນາະ ໃຫ້ທຸກຄົນມາເບິ່ງນຳກັນ. ໂອເຄ ດຽວເຮົາມາເບິ່ງນຳກັນເນາະ. ເປັນແນວໂນ້ມຂາລົງເນາະ ບິດຄອຍກໍຄ່ອນຂ້າງທີ່ຈະລົງມາຫຼາຍເຕີບເນາະ ລົງມາຫຼາຍເຕີບໄດ໋ເນາະ ລົງມາຫຼາຍເຕີບ. ຈັ່ງໃດກໍດຽວເຮົາມາເບິ່ງນຳກັນ. ໂອເຄ ມາ ໂອເຄທຸກຄົນເນາະ ອໍເດີຕໍ່ໄປຈະເປັນອໍເດີແລກເດີ. ດຽວຂ້ອຍຈະໄປອໍເດີລະ 20 ຫຼຽນເນາະ ຄູນເງິນໄດ້ປະມານຫ້າໄມ້ 20 40 80 160 320. ໂອເຄ ກະນີ້ແຫຼະທຸກຄົນເນາະ ຮູບແບບການເດີນເງິນເນາະ ການຄູນເງິນຂອງຂ້ອຍ. ຖ້າວ່າເຮົາບໍ່ພາດເກີນຫ້າໄມ້ຕິດເນາະ ເຮົາຈະມີກຳໄລແນ່ນອນ. ແຕ່ຖ້າເຮົາພາດຮອດຫ້າໄມ້ຕິດເນາະ ເຮົາຈະເຈັບໜັກເນາະ ເຮົາຈະເຈັບໜັກໃນການຄູນເງິນເນາະ ເຈັບໜັກເລີຍແຫຼະເນາະ ຂາດທຶນໄປຫຼາຍເລີຍໄດ໋ເນາະ. ກະວ່າເລື່ອງເຮົາວາງແຜນມາທຸກຄົນເນາະ ປະເມີນຄວາມສ່ຽງໄດ້ດີເນາະ. ໂອເຄ ມາຕາມໄດ້ສວນໄດ້ເດີ. ສຳລັບທຸກຄົນທີ່ເຂົ້າມາຮ່ວມມີດຕິງເນາະ ກໍຢາກໃຫ້ທຸກຄົນເຂົ້າມາເບິ່ງການເທຣດເອົາເນາະ ເປັນກໍລະນີສຶກສາເນາະ. ຖ້າວ່າມີງົບນ້ອຍນີ້ ບໍ່ແນະນຳໃຫ້ເທຣດຕາມທຸກໄມ້ທຸກໄມ້ເດ້ ອັນຕະລາຍທຸກຄົນເນາະ. ມາ ອໍເດີນີ້ທຸກຄົນ ອໍເດີແລກເນາະ ຂຶ້ນມາພັກໂຕ ສອງແທ່ງທີນຂຽວຈັ່ງຊີ້. ມາ ຂ້ອຍຈະເຂົ້າໄປທີ່ອໍເດີຂາຍເດີ ອໍເດີແລກ ຕາມຂາຍລົງມາເນາະ. ສາເຫດທີ່ຕາມຂາຍທຸກຄົນເນາະ ກະເບິ່ງຈາກແນວໂນ້ມເນາະ ແນວໂນ້ມເປັນຂາລົງເນາະ ແນວໂນ້ມຍັງເປັນຂາລົງຢູ່ເນາະ. ດຽວມາເບິ່ງນຳກັນວ່າມັນຊິລົງມາຕໍ່ໄດ້ບໍ່ ຫຼືວ່າຈັ່ງໃດ. ລອງເບິ່ງນຳກັນເນາະ ອໍເດີນີ້. ໂອ້ ຂຶ້ນສູງແທ້ ບໍ່ວ່າຊິກັບໂຕຂຶ້ນໄປໄວແທ້. ມາທຸກຄົນເນາະ ໂອ້ ຂຶ້ນໄປ ຢ່າໄປຕື່ນປະສົບການຮັກ. ເອົາ ອໍເດີແລກ ຊິມໄປກ່ອນເນາະ ຊິມໄປກ່ອນ. ປ້າ ຄິດວ່າຊິພັກໂຕລົງມາໄດ້ເດ້. ຈັ່ງໃດ ຈັ່ງໃດ ປະສົບການ 50 ປີ. ໂອ້ ໂອ້ຍ ອີກໜ້ອຍດຽວເວີຍ ມັນລົງມາໃຫ້ດີໃຈ. ບ້າ ໂອ້ ທຸກຄົນເນາະ ເກືອບແລ້ວ. ນີ້ 1 ວິສຸດທ້າຍມັນນິ່ງເສຍຊ້ຳເນາະ. ມາ ບໍ່ເປັນຫຍັງເນາະ ບໍ່ເປັນຫຍັງ. ໂອ້ຍ ວ່າຍັງເປັນແນວໂນ້ມຂາລົງ ກະມັນລົງມາລະດັບໜຶ່ງ ກະເລີ່ມປັບໂຕຂຶ້ນໄປ. ຄູນເງິນເນາະ ຈາກ 20 ເປັນ 40. ໂອເຄ ອໍເດີນີ້ທຸກຄົນ ຂ້ອຍຈະຕາມຂາຍອີກບາດໜຶ່ງ. ມາ ຕາມຂາຍອີກກ່ອນເນາະ ຕາມຂາຍອີກກ່ອນເນາະ. ມັນມີໂອກາດທີ່ຈະພັກໂຕລົງມາເປັນແດງໄດ້ເນາະ ກ່ອນທີ່ມັນຈະກັບໂຕຂຶ້ນໄປໄດ້ເນາະ. ງາມໆລູກ ອໍເດີນີ້. ຈັ່ງໃດກໍຕ້ອງພັກໂຕແດງໄວ້ກ່ອນລະ. ຖ້າຂຶ້ນໄປຮອດສີ່ແທ່ງທຽນຂຽວແລ້ວເນາະ ຈັ່ງໃດກໍຕ້ອງພັກໂຕລົງມາກ່ອນ. ເຮີ້ຍ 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 ຢ່າ ຢ່າລູກ ຢ່າ ຢ່າ ຢ່າ. ໂອ້ ບໍ່ວ່າຊິຂຶ້ນໄປ ລົງມາກ່ອນ ລົງມາໄດ້ ມາແລ້ວຈ້ະ. ໂອ້ ຈັ່ງໃດ ອໍເດີທີສອງ. ປ້າ ຂຶ້ນໄປໄດ້ເສີຍ ອໍເດີນີ້. ຫ້ວຍ ເອົາຈັ່ງໃດລະບາດນີ້ທຸກຄົນ. ໂອ້ ວ່າຊິກັບໂຕລົງມາ. ໂອ້ ອໍ ຂຶ້ນໄປໄດ້ເສີຍ. MACD ເລີ່ມຕັດຂຶ້ນແລ້ວທຸກຄົນ. ປ້າ ຂ້ອຍຄິດວ່າມັນຕ້ອງມີແດງຈັກໄມ້ລະນະ. ໂອ້ ໂອເຄ ເອົາ ອໍເດີນີ້ກະອາໄສໃນການຄູນເງິນຫັ້ນແຫຼະທຸກຄົນ. ມາ ອໍເດີນີ້ຂ້ອຍຈະຂາຍອີກບາດໜຶ່ງ ຂາຍອີກບາດໜຶ່ງ. ຖ້າໄມ້ນີ້ເນາະ ຍັງຂຶ້ນໄປຂຽວລະ ເຮົາຈະລໍຈັງຫວະເບິ່ງດີໆເນາະ. ສະແດງວ່າກາຟນີ້ມັນກັບໂຕເປັນເທຣນແລ້ວເນາະ ເຮົາຕາມເທຣນບໍ່ທັນຊື່ໆເນາະ. ຄິດວ່າອິນດິເຄເຕີໂຕນີ້ເນາະ ຂະໜານກັນລົງມາ ຄິດວ່າຊິເປັນເທຣນແບບຍາວກວ່ານີ້ເນາະ ກະບໍ່ຄິດວ່າຊິຂຶ້ນຂຽວຫຼາຍໄມ້ປານນີ້ເນາະ. ພັກໂຕໄດ້ນະແທ່ງນີ້. ອໍເດີທີສາມແລ້ວທຸກຄົນ ອໍເດີຄູນເງິນ ອໍເດີທີສາມແລ້ວ. ເອົາ ອໍເດີນີ້ ນິ່ງໄວ້ກ່ອນເດີລູກ ນິ່ງໄວ້ກ່ອນ ນິ່ງໄວ້ກ່ອນ ນິ່ງໄວ້ກ່ອນ. ປິດແດງກ່ອນ ອໍເດີນີ້. ບາ ກໍເນາະ ໂອ້ຍ ມັນກໍຂຶ້ນໄປແບບຈວດໆແທ້ວະ. ເຮີ້ຍ ມາທຸກຄົນເນາະ ເລີ່ມຈັບຈຸດໃໝ່ເນາະ. ໂອ້ ຄິດວ່າຊິເປັນເທຣນຂາລົງມາຍາວກວ່ານີ້ເນາະ ບັດສຸດທ້າຍກັບໂຕຂຶ້ນໄປແລ້ວເນາະ. ຖ້າສວນເທຣນນີ້ກໍມີໂອກາດພາດຫຼາຍໄມ້ເດີທຸກຄົນ. ໂອເຄ ມາ ປັບເງິນເນາະ ຫຼັງຈາກວິນເຮົາກັບມາເດີນສະເໝີເນາະ ລໍຈັງຫວະເນາະ. ໂອເຄ ອໍເດີນີ້ຂາຍບາດໜຶ່ງ ຂາຍອີກບາດໜຶ່ງກ່ອນເນາະ ຂາຍອີກບາດໜຶ່ງ. ມາ ດຽວມາລຸ້ນເບິ່ງນຳກັນ ອໍເດີນີ້. ແມ່ນຢູ່ເນາະ ມັນເລີ່ມປັບໂຕເປັນເທຣນຂາຂຶ້ນເນາະ MACD ເລີ່ມເປັນຂຽວ ແຕ່ວ່າ ທ່ງທຽນຂຽວໂຕນີ້ຂຶ້ນມາສູງຈັ່ງຊີ້ນີ້ ຂ້ອຍຄິດວ່າມີໂອກາດສະຫຼັບໄດ້ເນາະ. ມາລຸ້ນນຳກັນ ຕອນນີ້ກໍລົງມາແດງແລ້ວເນາະ ມີໂອກາດສະຫຼັບລົງມາພັກໂຕແດງໄດ້. ຈັ່ງໃດລູກ ບໍ່ວ່າ ຈັ່ງໃດກະແດງນະແທ່ງນີ້. ມາລຸ້ນມານຳກັນທຸກຄົນ ຂຶ້ນໄປສູງຈັ່ງຊີ້ເນາະ ງາມໆ ງາມໆ ລູກ ແດງໄວ້ກ່ອນລູກ. ໂອເຄ ສວຍງາມຫຼາຍ. ມາ ຈັບຈຸດໃຫ້ໄດ້ທຸກຄົນເນາະ ຈັບຈຸດໃຫ້ໄດ້. ໂອເຄ ທອງໃໝ່ກຳໄລ 104 ຫຼຽນລະອາເມລິກາ. ໂອ້ ສຸດຍອດ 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 ຄືກຳໄລຫຼາຍແທ້. ອໍ ໂຕ ໂອເຄ ດຽວຈະອອກອໍເດີນີ້ກ່ອນ ເຮົາຊິເວົ້າ. ໂອເຄ ດຽວເບິ່ງກ່ອນແທ່ງນີ້. ອໍເດີນີ້ຜ່ານກ່ອນກໍໄດ້ເນາະ ມັນເປັນ ໂອ້ ລົງມາ ມັນເປັນແທ່ງທຽນທີ່ແບບສະວິງໜ້ອຍໜຶ່ງເນາະ. ຖ້າມັນລົງມາແດງໄວກວ່ານີ້ນີ້ຈະຕາມຊື້ເນາະ ນະ ເຫັນບໍ່ ລາຍມັນເນາະ. ແຕ່ກໍມາເບິ່ງນຳກັນ ເພາະວ່າອິນດິເຄເຕີໂຕນີ້ໃກ້ທີ່ຈະຕັດກັນຂຶ້ນແລ້ວເນາະ ແຕ່ວ່າມັນເປັນຈຸດກ້ຳກຶ່ງເນາະ ກ້ຳກຶ່ງ ໃຫ້ລໍຖ້າອີກໄມ້ໜຶ່ງເນາະ. ມາ ບໍ່ເປັນຫຍັງ ເຮົາກໍໄດ້ກຳໄລແລ້ວ ເຮົາກໍຄ່ອຍໆເທຣດຜ່ານໄປທຸກຄົນ. ໂອເຄ ເຈົ້າເກືອບພອດແຕກນີ້ ເອົາໄປເອົາມາ ເຮົາມານັ່ງ all in ໃນມີດຕິງເຈົ້ານີ້. ໂອ້ ອັນສອງໄມ້ນີ້ all in ເນາະ ສາຍ all in ບໍ່ໄດ້ຕິ. ຂ້ອຍ ເດ້ ຫວ່າງທ່ຽງນີ້ເຮົາເອົາງົບມາ 30 ຫຼຽນ ເຮົາ all in ໃຫ້ໄດ້ສອງໄມ້ ວິນເບິດສອງເລີຍ. ຫົວໃຈເຮົາສັ່ນ ມັນຈະເກີນຕິບໍ່? ໂອ້ ຕອນໄມ້ນີ້ ໄມ້ທີສອງ ເຮົາ all in ມັນລົງມາບັກຍາວໆ ໄປແລ້ວ ບັດສອງວິ ບັດດີດຂຶ້ນໄປ ດີໄດ້ດີດຂຶ້ນໃຫ້ເຮົາ. ໂອ້ ສຸດຍອດເນາະ. ໂອເຄ ຂ້ອຍນີ້ສາຍຄູນເງິນເນາະ ມັນນີແມເນຈເມັນເນາະ. ໂອເຄ ອໍເດີນີ້ທຸກຄົນ ຕາມຊື້ບາດໜຶ່ງມາ ຕາມຊື້ກ່ອນບາດໜຶ່ງເນາະ ຕາມຊື້ກ່ອນບາດໜຶ່ງ. ເຫັນແວວແລ້ວເນາະ ເຫັນແວວແລ້ວວ່າມັນມີໂອກາດສະຫຼັບຂຶ້ນໄປຂຽວເນາະ. ເບິ່ງຈາກອິນດິເຄເຕີໂຕນີ້ເນາະ ກໍມາລຸ້ນນຳກັນເດີ ວ່າມັນຊິສະຫຼັບຂຶ້ນໄປຂຽວໄດ້ບໍ່ເນາະ. ຖ້າມັນທະລຸສອງເສັ້ນໂຕນີ້ຂຶ້ນໄປລະງາມເລີຍເນາະແທ່ງນີ້ ແຕ່ກໍຍັງບໍ່ທະລຸຂຶ້ນໄປເນາະ. ໂອ້ ສະແດງວ່າບໍ່ໄດ້ ກັບລົງມາຄືເກົ່າ. ເຮີ້ຍ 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 ຈັ່ງໃດ? ຂຶ້ນໄປໄດ້ບໍ່? ໄດ້ ໄດ້ ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ອີກໜ້ອຍໜຶ່ງລູກ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ຢ່າ ອີກໜ້ອຍໜຶ່ງ. ໂອ້ຍ ນີ້ ບໍ່ຂຶ້ນເນາະແທ່ງນີ້. ໂອ້ ບໍ່ຂຶ້ນແທ່ງນີ້ເສຍເນາະ. ໂອ້ຍ ເສຍດາຍ ເສຍດາຍ. ມາ ລໍຈັງຫວະດີໆເນາະ. ບໍລິຫານທຶນເອົາທຸກຄົນເນາະ ບໍລິຫານທຶນເອົາເນາະ ສິ່ງສຳຄັນເດີເນາະ ໃນການບໍລິຫານຕົ້ນທຶນຂອງເຮົາ. ລໍຈັງຫວະເນາະ. ໂອ້ໂຫ ເປັນຊົງໄຊເວເນາະ ໄຊເວ. ຄູນເງິນອີກໄມ້ໜຶ່ງ. ອໍເດີນີ້ຂາຍເດີທຸກຄົນເດີ ຂາຍ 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 ຂາຍ. ທີ່ຜ່ານມານີ້ຂ້ອຍຕາມຊື້ແລ້ວ ແຕ່ອໍເດີນີ້ສາເຫດທີ່ຂ້ອຍຕາມຂາຍເດີທຸກຄົນເດີເນາະ ອໍເດີນີ້ສາເຫດເລີຍເນາະ ເບິ່ງຈາກແທ່ງທຽນຂຽວຫຼັກໆໂຕນີ້ເລີຍເນາະ ຂຽວຫຼັກໆໂຕນີ້ເລີຍ. ເພາະວ່າແດງນີ້ມັນມານີ້ ໜຶ່ງ ສອງ ສາມ ສີ່ ຫ້າ ແດງຫ້າແທ່ງແລ້ວເນາະ ແລະຂຶ້ນມາພັກໂຕຂຽວໜຶ່ງຈັ່ງຊີ້ນີ້ ມັນເປັນພຽງອໍເດີພັກໂຕເນາະ ອໍເດີພັກໂຕ. ຂ້ອຍກໍເລີຍຕາມຂາຍເລີຍ ອໍເດີນີ້ມາ ຈັ່ງໃດກໍຕ້ອງປິດແດງງາມໆ. ນີ້ ສວຍ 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 ສວຍ. ໂອເຄ ມາ ໂອເຄ ມາ ປັບເງິນໄປຕໍ່ທຸກຄົນເນາະ ຄ່ອຍໆບໍລິຫານຕົ້ນທຶນໄປເນາະ ຄ່ອຍບໍລິຫານຕົ້ນທຶນໄປ. ອັນນີ້ກຳໄລກໍ 53 ເນາະ 53 53 ຫຼຽນ. ໂອເຄ ແມ່ນບໍ່ວ່າ 53? ອໍເດີນີ້ຜ່ານກ່ອນເດີທຸກຄົນເດີ ເປັນແທ່ງທຽນທີ່ນ້ອຍເກີນໄປ. ດຽວໃຈເຢັນໆເນາະ ໃຈເຢັນໆ ໃຈເຢັນໆ. ເຂົ້າອໍເດີນີ້ບໍ່ຈຳເປັນຕ້ອງເຂົ້າຫຼາຍ ຖ້າເຂົ້າອໍເດີທີ່ເຮົາໝັ້ນໃຈແລ້ວກໍພໍທຸກຄົນເນາະ. ອໍເດີໃດທີ່ບໍ່ໝັ້ນໃຈເຮົາກໍບໍ່ອອກເນາະ. ມາ ດຽວລໍຈັງຫວະເບິ່ງດີໆເນາະ. ຕົ້ນທຶນ 680.5 ເນາະ ບວກຂຶ້ນມາ 733 ເນາະ ສະແດງວ່າບວກມາ 53 ຫຼຽນແລ້ວເນາະ. ຕັ້ງເປົ້າໄວ້ປະມານ 68 ເນາະ 68 ຫຼຽນກໍປະມານ 10 ເປີເຊັນທຸກຄົນເນາະ ປະມານ 10 ເປີເຊັນ. ປາດໂທ້ ລົງມາງາມແທ້ເນາະ ພັກໂຕ ຂາຍເດີອາຈານເນາະ ເດີນີ້. ໂອ້ ຂາຍວິນງາມໆເລີຍເນາະ. ເຫັນບໍ່ທຸກຄົນເນາະ ມັນວ່າຊິຕັດຂຶ້ນເນາະ ບັດສຸດທ້າຍມັນກໍກັບລົງມາເນາະ ສຸດທ້າຍກໍເປັນເທຣນຂາລົງລົງມາຄືເກົ່າເນາະ. ໂອເຄ ທີ່ຜ່ານມານີ້ ຄັນວ່າມັນເປັນເທຣນຂາລົງເນາະ ພັກໂຕຂຽວມັນຈະລົງແດງ ພັກໂຕຂຽວມັນຈະລົງແດງ. ໂອເຄ ເອົາ ປັບເງິນເນາະ ເດີນເບົາໆ ເອົາເດີນີ້ ລອງເບິ່ງນຳກັນເນາະ ລອງເບິ່ງນຳກັນ. ຖ້າງາມເນາະ ເບິ່ງແທ່ງທຽນລໍຖ້າໂຕນີ້ເດີ ຖ້າມັນເປັນຂຽວເນາະ ເຮົາຈະຂາຍເລີຍ. ມາ ດຽວລອງເບິ່ງນຳກັນເນາະ ມັນລົງມາຍັງບໍ່ຈຳເນາະ ເນາະ ທີ່ຜ່ານມາມັນເຄີຍລົງມາກວ່ານີ້ເນາະ. ເຮີ້ຍ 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 ລົງມາຕິແທ່ງນີ້ ວ່າຊິຂຶ້ນໄປສອງຂຽວລະ. ມາ ມາລຸ້ນນຳກັນທຸກຄົນ ມັນຈວດຂຶ້ນໄວຈັ່ງຊີ້ນີ້ ຕອນທ້າຍນີ້ ມີໂອກາດກັບລົງມາເດ້. ມາລຸ້ນໄປນຳກັນວ່າຈະລົງມາໄດ້ບໍ່ເນາະ. MACD ກໍວອລຸ່ມຄ່ອນຂ້າງທີ່ຈະເປັນແດງເນາະ ໂຊນນີ້ ເຫັນບໍ່ເນາະ. ຈັ່ງໃດ ລົງມາໄດ້ບໍ່? ລົງມາໄດ້ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງລູກ ອີກໜ້ອຍໜຶ່ງ ປຶບ ປຶບ ນີ້ ກໍຈັ່ງຊັ້ນລະບໍ່ ທຸກຄົນເນາະ. ມາ ກຳໄລ 200 ຫຼຽນ ອາເມລິກາ ຍັງອີກ 20 ຫຼຽນ ຍັງອີກ 20 ຫຼຽນ. ປາດ ເອົາກຳໄລຫຼາຍແທ້ ເອົາດີໆໄດ໋ເນາະ. ມາ ຍັງອີກ 20 ຫຼຽນ ອອລອິນເລີຍ ເອົາດີໆເດີທຸກຄົນເນາະ. ມາ ອໍເດີນີ້ນະ ອໍເດີນີ້ຕາມຂາຍ ຕາມຂາຍເລີຍ ໄມ້ນີ້ ມາ ອໍເດີນີ້ຈັດໄປເນາະ. ມັນເປັນແທ່ງທຽນສະຫຼັບ ດຽວຂ້ອຍຈະລອງຕາມຂາຍລົງມາກ່ອນເນາະ ເພາະວ່າມັນສະຫຼັບລົງມາງາມຫຼາຍ. ເອົາ ອໍເດີນີ້ ຈັ່ງໃດ ຈັ່ງໃດ ອາເມລິກາໄມ້ນີ້ ໂອ້ ຈັ່ງໃດ ຈັ່ງໃດ ໄມ້ນີ້ຈັ່ງໃດ ບໍ່ວ່າຊິຂຶ້ນໄປໄດ້ເສີຍ ບໍ່ວ່າຕິບໍ່ ລົງມາແດງຍາວປານນັ້ນ. ຈັ່ງໃດລູກພໍ່ ລົງໄດ້ ລົງໄດ້ ໝັ້ນໃຈ 100% ໝັ້ນໃຈ 100% ອໍເດີນີ້ ອອລອິນເລີຍຫວາ. ໂອ້ຍເນາະ ອອລອິນ 2 ຫຼຽນບໍ່? ຂ້ອຍລະມັກແຮງເນາະ ມີແຕ່ສາຍອອລອິນເນາະທຸກຄົນເນາະ. ລະວັງໄດ໋ທຸກຄົນເນາະ ເປັນໂຄດເຈມອອລອິນນີ້ບໍ່ໄດ້ເດ້ເນາະ ໂຄດເຈມອອລອິນຢູ່ໄທນີ້ບໍ່ໄດ້ເນາະ ອອລອິນຟໍເຣັກເດ້ເນາະ. ມີໃຜໄດ້ຕິດຕາມຂ່າວບໍ່ທຸກຄົນ? ໂອເຄ ຖືວ່າງາມໆຫຼາຍທຸກຄົນເນາະ. ນີ້ກຳໄລເກືອບ 100 ແລ້ວເຮົາ ກຳໄລປະມານ 70 ເອີຍ ບໍ່ແມ່ນເນາະ 91 ຫຼຽນເນາະ. ໂອເຄ ອໍເດີນີ້ຜ່ານກ່ອນທຸກຄົນເນາະ ຜ່ານກ່ອນ. ອີກໄມ້ໜຶ່ງເດີທຸກຄົນເດີເນາະ ອີກໄມ້ໜຶ່ງ ຖ້າໄດ້ແລ້ວເຮົາຈະພັກລະເນາະ ເຮົາກະບໍ່ຢູ່ກັບຕະຫຼາດດົນເນາະ ເພາະວ່າໄດ້ກຳໄລແລ້ວກະພັກເນາະ ເພາະວ່າບໍ່ຢາກໃຫ້ຢູ່ດົນເກີນໄປ ຖ້າວ່າຢູ່ດົນນີ້ກະອັນຕະລາຍເນາະ. ເທຣດໄດ້ກຳໄລແລ້ວກະພັກທຸກຄົນເນາະ. ຫຼັກໆກະໃຫ້ສັງເກດແນວໂນ້ມໃຫ້ມັນທັນເດີທຸກຄົນເດີເນາະ ແນວໂນ້ມໃຫ້ມັນທັນ. ຖ້າມັນເປັນຂາລົງເຮົາກະຕາມຂາຍເລີຍ ຕາມຂາຍເລີຍເນາະ. ສັງເກດເບິ່ງແທ່ງທຽນມັນດີໆເນາະ ຖ້າເປັນຂາລົງເຮົາກະຕາມຂາຍ ຂາຂຶ້ນກະຕາມຊື້. ຄືຂ້ອຍໄດ້ເຮັດຄລິບລົງໄປເນາະ ຄັນເຮົາສວນເທຣນນີ້ ມີໂອກາດພາດຮອດ 10 ໄມ້ເນາະ ເຜີໆ 10 ປາຍໄມ້ອີກເນາະ. ຖ້າວ່າເຮົາບໍ່ສວນເທຣນນີ້ ຈັ່ງໃດກໍບໍ່ພາດຫຼາຍເນາະ. ມາ ອໍເດີນີ້ກະມາເບິ່ງນຳກັນເນາະ ວ່າມັນຊິຊັດເຈນບໍ່. ລົງມາ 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 ວ່າຊິຖ້າເອົາຊື້ບໍ່ເນາະ ລໍຈັງຫວະໃຫ້ມັນລົງມາຮອດຖານທີ່ເປັນແນວຮັບເນາະ. ໂອເຄ ຜ່ານກ່ອນເດີທຸກຄົນເດີ ລໍຖ້າອີກຈັກໜ່ອຍມາ ລໍຖ້າອີກຈັກໜ່ອຍ ເອົາເປັນອໍເດີທີ່ເຮົາລໍຈັງຫວະໃຫ້ມັນລົງມາເນາະ. ຕອນນີ້ນີ້ມັນຍັງບໍ່ລົງມາເທື່ອ. ອໍເດີໝັ້ນໃຈ 100% ເດີອາຈານ ອໍເດີໝັ້ນໃຈ 100% ໝັ້ນໃຈທຸກໆອໍເດີຫັ້ນແຫຼະເນາະ ແຕ່ວິນບໍ່ວິນນີ້ອີກເລື່ອງໜຶ່ງເນາະ. ຈັ່ງທີ່ກົດອໍເດີໄປແລ້ວໝັ້ນໃຈທຸກຄົນເນາະ. ມາ ໂອເຄ ໄປໄມ້ລະ 20 ຫຼຽນເນາະ ກໍເລີຍໄດ້ກຳໄລຂຶ້ນມາຫຼາຍແດ່ເນາະມື້ນີ້ເນາະ. 20 40 80 ເພາະວ່າເຮົາກໍບໍ່ພາດຫຼາຍໄມ້ເນາະ ໄປສອງ ສີ່ ຫ້າ ຫົກ ເຈັດ ແປດ ເຫັນບໍ່ ເຂົ້າໄປແປດອໍເດີເນາະ. ໃນຊ່ວງນີ້ເຂົ້າໄປແປດອໍເດີເທົ່ານັ້ນເນາະ. ວິນໄປຫ້າໄມ້ ພາດໄປສາມໄມ້. ໂອ້ຍ ອາຈານ ອໍເດີນີ້ນ້ອງອໍອິນ ບໍ່ວິນ ອໍອິນ ອັນນັ້ນ ເອົາໄປເອົາມາລະຫາຍເບິດໄດ໋ທຸກຄົນເນາະ ບໍ່ໄດ້ໄດ໋ເນາະ ກຳໄລຫາຍເບິດໄດ໋ ສາຍອໍອິນນີ້ເນາະ. ເອົາໃຫ້ມີກຳໄລ ຕັບໄປບໍ່ ນີ້ ໝັ້ນໃຈ 100% ບໍ່ເປັນຫຍັງ ອໍເດີນີ້ຜ່ານກ່ອນທຸກຄົນເນາະ ຜ່ານກ່ອນ. ໃຈເຢັນໆ ໃຈເຢັນໆ ອໍເດີນີ້ມາເບິ່ງນຳກັນເນາະ ຖ້າວ່າເປັນ ສ່ວນຫຼາຍ ວິເຄາະຂາຍໄດ້ມີກະ ຂ້ອຍກະຍັງມັກຢູ່ເນາະ ແຕ່ກໍມາເບິ່ງນຳກັນເດີເນາະ ລໍຖ້າຈັກໜ່ອຍ ວ່າມັນຊິລົງມາເປັນແນວໂນ້ມຂາລົງ. ຖ້າເປັນເທຣນຂາລົງນີ້ ຈັ່ງໃດມັນກໍລົງມາແດງໄດ້ເນາະ ແຕ່ MACD ນີ້ເລີ່ມແລ້ວໄດ໋ເນາະ ເລີ່ມເຫັນແວວແລ້ວ MACD ເນາະ ກໍມາລຸ້ນມານຳກັນ. ໂອເຄ ອ້າວ ຈັ່ງໃດຈວດຂຶ້ນໄປຈັ່ງຊີ້ນີ້ອັນຕະລາຍເດ້. ຈັ່ງໃດ ຈັ່ງໃດ ນິ່ງກິບເລີຍບາດນີ້ເນາະ. ອ້າວ ເປັນຂຽວເສີຍ. ໂອເຄ ມາ ອໍເດີນີ້ທຸກຄົນ ອໍເດີນີ້ເດີເນາະ ທຸກຄົນຊິອໍອິນກະຄືເວົ້າທຸກຄົນເນາະ ຂ້ອຍກໍບໍ່ແນະນຳໃຫ້ທຸກຄົນອໍອິນຫັ້ນແຫຼະເນາະ ຄ່ອຍໆເທຣດເອົາ ປັ່ນເອົາເນາະ ກໍໄດ້ກຳໄລລະ ຊິອໍອິນບໍ່ໄດ້ເດ້ເນາະ. ແຕ່ກະຄືເວົ້າເນາະ ທຸກຄົນຕ້ອງຖາມຕົນເອງເນາະ ເຮົາເທຣດເພື່ອຫວັງກຳໄລເນາະ ບໍ່ໄດ້ຫວັງອໍອິນຫຼິ້ນເນາະ. ມາ ອໍເດີນີ້ນີ້ ຖ້າວ່າວິນ ເຮົາຈະເທກໂປຣຟິດເລີຍ. ອໍເດີນີ້ຂາຍເດີ ຂາຍ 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 ອໍເດີສຸດທ້າຍເນາະ. ຢ່າຟ້າວຂຶ້ນໄປລູກ ຢ່າຟ້າວຂຶ້ນໄປ ໝັ້ນໃຈ 100% ນີ້ ຈັ່ງໃດ ອໍເດີນີ້ເນາະ. ມາລຸ້ນໄປນຳກັນທຸກຄົນ. 40 ຫຼຽນເດີອາຈານ. ອໍເດີນີ້ກະຄູນເງິນຕາມແຜນເນາະ. ມາ ມີໂອກາດລົງມາພັກໂຕໄດ້. ນີ້ມັນຂຶ້ນໄປຢອກຊື່ໆ ດຽວມັນກະລົງມາທຸກຄົນເນາະ. ໝັ້ນໃຈ 100% ໝັ້ນໃຈອໍເດີນີ້. ຈັ່ງໃດລູກ ຈັ່ງໃດ? ຂຶ້ນໄປເປັນໄລຍະເນຍ ປາດໂທ້ ລົງມາຕິ. 40 ຫຼຽນ ລົງມາ ລົງມາ ລົງມາ. ໂອ້ ບໍ່ວິນທຸກຄົນເນາະ ມັນຂຶ້ນໄປຂຽວເສີຍ. ປາດ ແທ່ງນີ້ເນາະ ມັນຂຶ້ນໄປຕອນທ້າຍເນາະ. ງາມໆ ອາຈານ ນ້ອງຊື້ອໍເດີນີ້ ອໍອິນອີກ 100 ຫຼຽນ. ມັນຄືອໍອິນ 50 ຫຼຽນ ບໍ່ວິນ. ກັບໂຕຂຶ້ນໄປແລ້ວເນາະ ຄ້າຍໆກັບໂຊນນີ້ທຸກຄົນເນາະ. ມາ ຄູນເງິນອີກໄມ້ໜຶ່ງ. ຖ້າວ່າວິນອີກໄມ້ໜຶ່ງ ເຮົາຈະພັກເນາະ. ໂອເຄທຸກຄົນ ອໍເດີນີ້ຂາຍອີກບາດໜຶ່ງ. ມາ ລອງເບິ່ງນຳກັນເດີເນາະ. MACD ນີ້ເລີ່ມຕັດຂຶ້ນແລ້ວເດີທຸກຄົນເດີ ແຕ່ຂ້ອຍຍັງເຊື່ອວ່າມັນຕ້ອງມີແດງຈັກໄມ້ເນາະ. ຂ້ອຍຍັງເຊື່ອວ່າມັນຕ້ອງມີແດງຢູ່ເນາະ ມັນຕ້ອງມີແດງຢູ່. ຂຶ້ນໄປຂຽວຫຼາຍຈັ່ງຊີ້ ມາ ພັກໂຕບໍ່? ຈົ່ງແຊ່ຍາວໆຈັ່ງຊີ້ບໍ່? ອໍເດີນີ້ ຈັ່ງໃດກະແດງໄດ້ ຈັ່ງໃດກະແດງໄດ້ນະ. ລົງໄດ້ ລົງໄດ້ ໝັ້ນໃຈ 100% ໝັ້ນໃຈ ໝັ້ນໃຈ. ອໍເດີນີ້ ຈັ່ງໃດກະຕ້ອງລົງມາແດງໃຫ້ເຮົາໄດ້ລະ. ຈັ່ງໃດລູກພໍ່ ຈັ່ງໃດ? ອໍອິນ 2 ຫຼຽນ ອໍອິນຫຼາຍແທ້ທຸກຄົນ. ຈັ່ງໃດ? ໂອເຄ ຊັ້ນລະບໍ່? ເຫັນບໍ່? ຫຼາຍມັນທຸກຄົນເນາະ. ກຳໄລ 100 ກັບ 9 ຫຼຽນທຸກຄົນ ຈາກຕົ້ນທຶນ. ໄອ້ກະປີນີ້ເຮົາອໍອິນໄປ 145 ຫຼຽນ ເຮົາຂຶ້ນມາ 280 ຫຼຽນເລີຍ. ສຸດຍອດເນາະ ວ່າເລື່ອງໃຈເນາະ ສຸດຍອດເນາະ. ວ່າເລື່ອງໃຈ ວ່າເລື່ອງໃຈບໍ່ກ່ຽວກັບໝາກໄຂ່ຫຼັງທຸກຄົນເນາະ. ໂອເຄ ສຸດຍອດ ສຸດຍອດ. ທຸກຄົນເນາະ ເຮົາເທກໂປຣຟິດເນາະ ເຮົາຢຸດກ່ອນເນາະ ຢຸດກ່ອນເນາະ. ໄດ້ກຳໄລລະ ຕາມເປົ້າລະມື້ນີ້ເນາະ. ກະຢູ່ກັບກາບ ໂອ້ ມື້ນີ້ກຳໄລຖືກເລື້ອຍເລີຍ ກຳໄລອັນອາເມລິກາ ກຳໄລ 4 ລ້ານ ເກືອບ 5 ລ້ານ. ໂອ້ ສຸດຍອດ ສຸດຍອດເນາະ ໂຫດເກີນເນາະ. ໂອ້ ຕຶງແທ້ ຕຶງເກີນເນາະ. ໂອເຄທຸກຄົນເນາະ ມາ ແນ່ນອນແຫຼະ ຖ້າວ່າໃສ່ຕົ້ນທຶນຫຼາຍເນາະ ໃສ່ຕົ້ນທຶນຫຼາຍກະ ບັດໄດ້ກະໄດ້ຫຼາຍ ບັດເສຍກະເສຍຫຼາຍທຸກຄົນເນາະ. ຄືຕົ້ນທຶນ ກຳໄລ 1,900 ຫຼຽນອາຈານ. ປາດໂທ້ ມີແຕ່ຄົນໂຫດໆເນາະ. ໂອເຄ ມື້ອື່ນຂຶ້ນຈັກໂມງ? ມື້ອື່ນກະອາດຈະເປັນ 9 ໂມງເກົ່າເນາະ ປະມານ 9 ໂມງເຄິ່ງເນາະ 9 ໂມງເຄິ່ງເນາະ. ກະຫຼັກໆທຸກຄົນເນາະ ຕົ້ນທຶນທີ່ທຸກຄົນເອົາມາເທຣດ ເອົາມາລົງທຶນກໍຕ້ອງເປັນເງິນເຢັນຫັ້ນແຫຼະເນາະ. ເຮົາຍອມຮັບຄວາມສ່ຽງໄດ້ເທົ່ານີ້ເນາະ ເຮົາກະເອົາມາເທົ່ານີ້ກ່ອນເນາະ ສຳລັບຕົ້ນທຶນ ບໍ່ວ່າຈະ 10 ຫຼຽນ 20 ຫຼຽນເນາະ. ຄືເວົ້າເນາະ ຄົນເຮົາມັນ ຖ້າວ່າຊິປຽບທຽບກັນແບບຕົ້ນທຶນນີ້ມັນບໍ່ສ່ຳກັນເນາະ ບາງຄົນກະມີໜ້ອຍມີຫຼາຍ ກະບໍ່ຕິທຸກຄົນເນາະ ແຕ່ຫຼັກໆຕ້ອງເປັນເງິນເຢັນເນາະ ເງິນທີ່ເຮົາຍອມຮັບຄວາມສ່ຽງໄດ້ ວ່າຊັ້ນຊະເນາະ. ເວລາໄດ້ເຮົາກະດີໃຈ ເວລາເສຍເດ້ຊະເນາະ ເຮົາຕ້ອງຍອມຮັບມາໃຫ້ໄດ້. ໂອເຄ ມັນເສຍໜ້າເສົ້າເລີຍອາຈານ ເຮົາເຮັດຫຍັງກະບໍ່ມ່ວນເລີຍ ມັນປັດແຕກໄປ 100 ຫຼຽນ. ນີ້ແຫຼະ ເວລາເສຍເຮົາກິນເຂົ້າບໍ່ແຊບເລີຍ ກິນເຂົ້າບໍ່ແຊບເລີຍເນາະ ກິນເຂົ້າບໍ່ແຊບ ນອນບໍ່ຫຼັບເລີຍເນາະ. ໂອ້ ອັນນີ້ແຫຼະເນາະ ວ່າເລື່ອງພອດແຕກເນາະ ເປັນເລື່ອງທຳມະດາ ແຕ່ວ່າທຸກຄົນພະຍາຍາມຮັກສາຕົ້ນທຶນໃຫ້ມັນໄດ້ກ່ອນເນາະ ພະຍາຍາມຮັກສາຕົ້ນທຶນເນາະ ຄ່ອຍໆເທຣດເກັບກຳໄລເອົາເນາະ. ຫຼັກໆພອດແຕກກະຍ້ອນຫຍັງ ເຮົາຕ້ອງຮູ້ຈັກສາເຫດ. ເຮົາອໍອິນລະພອດແຕກຕະຫຼອດນີ້ບໍ່ໄດ້ເນາະ ເທື່ອນີ້ກະອໍອິນ ເທື່ອໜ້າກະຍັງອໍອິນອີກບໍ່ໄດ້ເນາະ. ມາ ທຸກຄົນກະມີແຜນການເທຣດໃຫ້ມັນຊັດເຈນເນາະ ທຸກຄົນເນາະ ມີແຜນການເທຣດຊັດເຈນ ຕັ້ງເປົ້າໄດ້ເປົ້າເສຍໃຫ້ມັນຄັກແນ່ເນາະ ຕັ້ງແລ້ວກະຕ້ອງປະຕິບັດເດ້ເນາະ ບໍ່ໝາຍຄວາມວ່າຊິເທຣດໄປເລື້ອຍໆນີ້ບໍ່ໄດ້ເນາະ. ທຸກຄົນເນາະ ບາຍບາຍເດີ ສຳລັບມື້ນີ້ ຂອບໃຈທຸກຄົນທີ່ເຂົ້າຮ່ວມເນາະ ຕັ້ງໃຈສຶກສາ ທຸກໆການລົງທຶນມີຄວາມສ່ຽງເນາະ. ໂອເຄ ການເທຣດນີ້ແຫຼະ ຄວາມສ່ຽງສູງ. ໂອເຄ ເອົາ ເອົາ.